ບາຍດີພີ່ນ້ອງປ້ອງປາຍ, ມື້ນີ້ມາພົບກັບບ່າວສອນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວສອນຊິພາໄປເບິ່ງທາງດ່ວນລະຫວ່າງເມືອງໂພນໂຮງຫາວັງວຽງ. ຕອນນີ້ເຮົາກຳລັງຊິເຂົ້າສະຖານີເກັບເງິນ. ຜູ້ໃດຊິເຂົ້າທາງດ່ວນນີ້ຕ້ອງໄດ້ກົດເອົາບັດກ່ອນເນາະ ຈຶ່ງສາມາດໄປໄດ້ເນາະ. ເຮົາຈະໄປເບິ່ງວ່າບັນຍາກາດທາງດ່ວນເມືອງໂພນໂຮງຫາວັງວຽງຊິເປັນແນວໃດ. ດຽວເຮົາໄປຕິດຕາມນຳກັນເລີຍ. ຖ້າວ່າເຮົາອອກຈາກເມືອງໂພນໂຮງຫາວັງວຽງນີ້ ຈະໃຊ້ເວລາຢູ່ປະມານ 30 ນາທີຫາ 40 ນາທີເນາະ. ຖ້າວ່າເຮົາມາແຕ່ນະຄອນຫຼວງວຽງຈັນ ໃຊ້ເວລາຢູ່ 1 ຊົ່ວໂມງ. ຜູ້ໃດເຂົ້າມາເບິ່ງກໍຢ່າລືມກົດ Subscribe ຫຼືວ່າກົດຕິດຕາມແດ່ເນາະ ເພື່ອເປັນກຳລັງໃຈໃຫ້ທີມງານພວກເຮົາເຮັດຄລິບຕໍ່ໄປ. ຕອນນີ້ເຮົາກຳລັງຊິເຂົ້າອຸໂມງພູພະເນາະ, ທາງເບື້ອງຂວາແມ່ນອຸໂມງຂາໄປເມືອງວຽງ, ທາງເບື້ອງຊ້າຍແມ່ນອຸໂມງຂາກັບນະຄອນຫຼວງວຽງຈັນ. ໂຕນີ້ແມ່ນສະຖານີເກັບເງິນເມືອງວັງວຽງ. ເຈີກັນໃນຄລິບຕໍ່ໄປເດີພີ່ນ້ອງ.